ວາມຝັນເຈົ້າໃຫຍ່ມາເຈົ້າຢາກເຮັດເປັນຫຍັງ? ຢາກເຮັດວຽກຫຍັງ? ວຽກ ບໍ່ຮູ້. ບໍ່ຮູ້ ບໍ່ໄດ້ຄິດຊ້ຳບໍ່? ຕອນນີ້ເຈົ້າຢາກໄດ້ຫຍັງທີ່ສຸດ? ຢາກໄດ້ເຂົ້າ. ຢາກໄດ້ເຂົ້າ? ໂດຍ. ເອົາ ບໍ່ມີເຂົ້າກິນບໍ່? ບໍ່ມີ. ຢາກໄດ້ເຂົ້າກິນນີ້? ໂດຍ. ໂອ້ ເອົາເຂົ້າ ໃຊ່ວ່າເຮັດນາຢູ່ຊະ? ເຮັດນາກໍອຶດ. ເຮັດນາແຕ່ບໍ່ກຸ້ມບໍ່? ໂດຍ. ແຕ່ປີໜຶ່ງ ຫາ ເປັນ ຄັນວ່າໄລ່ ຢູ່ເຮືອນພຸ້ນເຈັດ ຢູ່ນາກໍເຈັດ ບັດນີ້ ຢູ່ເຮືອນເຈັດ ຢູ່ນາເຈັດ. ແມ່ນ. ອໍ ໂທ້ ເປັນ 14. ໂທດເດີ ເມຍເຈົ້າກໍຍັງບໍ່? ຍັງ. ເມຍກໍຍັງເນາະ. ແມ່ນ. ເຈົ້າມີລູກຈັກຄົນຈ້ະ? ແລ້ວ ມາເຮັດເຮືອນພໍ່ຊ່າງນີ້ ເພິ່ນໃຫ້ເຈົ້າແນວໃດນີ້? ໃຫ້ເປັນມື້ ໃຫ້ເປັນຫຍັງ? ບໍ່ ເພິ່ນວ່າກໍ່ໃຫ້ຂ້ອຍແດ່ ເພິ່ນວ່າ ຊຸມຂ້ອຍໃຫ້ 600,000 ເພິ່ນວ່າ. ກໍ່ເບິດນີ້ນີ້ 600,000? ເອີ ຊ່ວງບ່ອນເພິ່ນນອນນີ້. ເຂົ້າໃຈ ກໍ່ເບິດຫ້ອງນີ້ເລີຍ. ແມ່ນ. ເບິດຫ້ອງນີ້ໄດ້ 600,000? ໃຫ້ 600,000 ເພິ່ນວ່າ. ອໍ ເລີຍເຮັດໃຫ້ເພິ່ນ ບໍ່ມີເງິນເລີຍເຮັດໄປ ພໍໄດ້ຊື້ນ້ຳມັນໄຖນາຊັ້ນ. ມັນເວລາມັນບໍ່ມີ. ມາ ພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີ ພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຊາຍກົກຊາຍບຸນ ເພື່ອພົບພໍ້ກັນກັບນ້ອງພັດໄຊອີກແລ້ວເນາະ. ເອົາ ພີ່ນ້ອງເອີຍ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຢູ່ທີ່ບ້ານທີ່ເຮືອນພໍ່ຊ່າງເນາະ ເນາະ. ຫຼັງຈາກທີ່ເຮົາບໍ່ໄດ້ເຂົ້າມາຫາລາວກໍ ໂອ້ ເປັນເວລາຫຼາຍມື້ເຕີບພີ່ນ້ອງເນາະ. ຫຼັງຈາກແລ້ວເຮືອນນ້ອງນ້ອຍກໍບໍ່ໄດ້ເຈີກັບລາວເລີຍພີ່ນ້ອງເອີຍ. ມື້ນີ້ກໍເລີຍວ່າມາແວ່ຫາລາວກ່ອນພີ່ນ້ອງເນາະ. ແຕ່ວ່າຢູ່ຫຼືບໍ່ກໍບໍ່ຮູ້ພີ່ນ້ອງເອີຍເນາະ. ເຫັນແຕ່ນ້ອງນ້ອຍເພິ່ນກຳລັງປະສົມປູນຢູ່ພີ່ນ້ອງເນາະ. ແຕ່ວ່າວານນີ້ແນມຂຶ້ນມາບໍ່ເຫັນໃຜເນາະ. ໂດຍ. ນ້ອງພັດໄຊສັງເກດເບິ່ງວານນີ້ພໍ່ຊ່າງກໍບໍ່ເຫັນ ອັນນີ້ກໍບໍ່ເຫັນພີ່ນ້ອງເອີຍ. ຈັກເພິ່ນໄປທາງໃດພໍ່ຊ່າງ ກັບມື້ນີ້ນີ້ຢູ່ຢູ່ບໍ່ລະພີ່ນ້ອງເອີຍ. ດຽວເຂົ້າ ຈັກເພິ່ນເຮັດວຽກຢູ່ໃນພຸ້ນຈັກເນາະ. ໄປ ດຽວເຂົ້າໄປຫາເພິ່ນພີ່ນ້ອງເອີຍ ເຂົ້າໄປຢ້ຽມກ່ອນໄດ້. ໂທ້ ຄືວ່າເພິ່ນກໍ່ເອົາຫ້ອງໜຶ່ງພີ່ນ້ອງເນາະ ຄືວ່າຊິແລ້ວແລ້ວພີ່ນ້ອງເອີຍ. ຄືວ່າໃຫຍ່ເດ້ເຮືອນພໍ່ຊ່າງເນາະ. ໂດຍ. ເບິ່ງຄືວ່ານ້ອຍໆ ບັດເຮັດອອກມາບັດໃຫຍ່ໜຶ່ງພີ່ນ້ອງເອີຍ. ທັງໃຫຍ່ທັງກວ້າງພີ່ນ້ອງເອີຍເນາະ. ເຮືອນນ້ອງນ້ອຍນີ້ບໍ່ໄດ້ທຽບໄດ້ນີ້ເນາະ ນ້ອຍໃຫຍ່ກວ່າເຮືອນນ້ອງນ້ອຍອີກພີ່ນ້ອງເອີຍ. ອໍ ເອີ ພວກເຫຼັກພວກຫຍັງ ມາແຜ່ນໂຊລາ ໂຊລາພີ່ນ້ອງເອີຍ. ໂອ້ ຖືວ່າກໍ່ຂຶ້ນປຸງແລ້ວເນາະ ຂ້າງນີ້ ດ້ານໜ້ານີ້ ຮຽບຮ້ອຍພີ່ນ້ອງເອີຍ. ໂອ້ ລົມແທ້ນີ້ບໍ່ ເຢັນຄັກອີ່ຫຼີ. ເອີ ຖືວ່າສອງຂ້າງແລ້ວປຸງນີ້ພີ່ນ້ອງເນາະ. ສະບາຍດີເດີພໍ່ຕູ້ເດີ. ເອົາ ໃສພໍ່ຊ່າງ? ໃສພໍ່ຊ່າງ? ບໍ່ໄດ້ ບໍ່ຢູ່ບໍ່? ຮະ? ລູກເພິ່ນລົງໂຮງໝໍເລີຍ. ລູກເພິ່ນລົງໂຮງໝໍ? ແມ່ນແຫຼະ. ອ້າວ ໄປໂຮງຮຽນບໍ່ຕິ? ລູກລາວໄປໂຮງຮຽນ ພໍ່ຊ່າງໄປໂຮງຮຽນບໍ່? ໄປທາງນັ້ນ. ອ້າວ ສຸກສາລາພຸ້ນບໍ່? ເອີ ເພິ່ນບໍ່ຢູ່ຕິ. ມື້ວານນີ້ເພິ່ນເຮັດຢູ່ບໍ່? ເຈົ້າບໍ່ໄດ້ມາບໍ່ວານນີ້ເຈົ້າກະ? ບໍ່. ເອີ ໄປຜູກແຂນຢູ່ນາເລັກວານ. ເອີ ໃຫ້ພີ່ນ້ອງ. ເຖິງວ່າກໍ ດີແຫຼະ ພີ່ນ້ອງເນາະ ຄິດອອກແລ້ວ ເຫັນພໍ່ຊ່າງຊ້ຳ ພີ່ນ້ອງເອີຍ ແລ້ວນ້ອງບັດໄຊລືມວ່າມື້ໜ້າ ວານນີ້ບໍ່ ຄືຄືນນີ້ແຫຼະ ຄືນວານນີ້ບໍ່ ມີຜູ້ໃຫຍ່ໂທມາຫານ້ອງບັດໄຊ ເພິ່ນວ່າ ບັດໄຊໄປເບິ່ງທາງອັນພໍ່ຕູ້ທີ່ວ່າເພິ່ນກໍ່ເຮືອນອັນພໍ່ຊ່າງແດ່ ວ່າເພິ່ນນັ້ນນີ້ນະ ຢາກຮູ້ລາຍລະອຽດ ແບບວ່າເພິ່ນຢູ່ ເຮືອນຊານເພິ່ນຢູ່ໃສຫັ້ນນະ ພີ່ນ້ອງເນາະ ພໍ່ຕູ້ເພິ່ນຈັກປີນັ້ນນີ້ ເພິ່ນວ່າເຄີຍເຫັນມື້ນັ້ນ ເຫັນໃນຄລິບບ່າວແກ້ວບອກວ່າເຫັນເພິ່ນກິນເຂົ້າກັບເກືອປາແດກ ບໍ່ຮູ້ຈັກ ພີ່ນ້ອງເນາະ ຢູ່ກິນ ດຽວຈັກໜ່ອຍເພິ່ນກໍ່ແລ້ວ ສຸດແຖວນັ້ນລົງມານີ້ເດີ ລົງມາຫາເຮົາໜ່ອຍເດີ ໜ້ອຍໜຶ່ງ ພໍ່ຕູ້ ອັນນີ້ລູກຊາຍບໍ່ນີ້? ຫຼານ ຫຼານບໍ່? ບໍ່ໄດ້ໄປໂຮງຮຽນບໍ່ຫຳ? ຮະ? ຊິອອກມາພີ້ໄວ້ ອອກມາພີ້ໃໝ່ໄວ້ ຖ່າຍຫິ້ວປູນບໍ່? ຊິເບິດແລ້ວ ແຈ້ງອີກບໍ່ຊະ? ໂດຍ ຢູ່ນີ້ກໍໄດ້ ຢືນໜຶ່ງໄມ້ ໄມ້ ບໍ່ໄດ້ໄປໂຮງຮຽນບໍ່ໂຕ? ບໍ່ໄດ້ໄປ ຊື່ຫຍັງເຈົ້າຫະ? ຊື່ເຕ້ຍ ເຕ້ຍ ນ້ອງເຕ້ຍ ແຕ່ວ່າດັງໆ ບໍ່ຕ້ອງອາຍດອກ ເວົ້າດັງໆເດີ ບໍ່ຕ້ອງເຂີນ ບໍ່ໄດ້ໄປໂຮງຮຽນບໍ່? ບໍ່ ບໍ່ໄດ້ເຂົ້າບໍ່? ເຄີຍເຂົ້າໂຮງຮຽນຢູ່ບໍ່? ເຄີຍ ເຂົ້າ ປ.ໃດ? ປ.1 ເຂົ້າ ປ.1 ໂດຍ ແລ້ວກໍບໍ່ໄດ້ໄປເລີຍບໍ່? ໂດຍ ຈັກປີແລ້ວເຈົ້າຕອນນີ້? 12 12 ປີ. ໂດຍ ມາເຮັດວຽກກໍ່ສ້າງ. ໂດຍ ອ້າວ ເບິ່ງພີ່ນ້ອງເນາະ ຄັນຄົນເພິ່ນອັນນັ້ນ ນ້ອງພໍ່ໄຊຄິດວ່າ 14 15 ຫາກໍ 12 ປີບໍ່ເຈົ້າຫະ? ໂດຍ ຄືບໍ່ໄປໂຮງຮຽນຊະ? ບໍ່ມີເງິນຊື້ຊົງເສື້ອ. ຫຶ? ບໍ່ມີເງິນຊື້ຊົງເສື້ອ. ບໍ່ມີເງິນຊື້ຊົງເສື້ອ. ໂດຍ ເບິ່ງ ອອກມານອກພີ້ມາ ອອກມານອກພີ້ມາ ເອີ້ນເດີ ພໍ່ຕູ້ເດີ ເພິ່ນຊິເຮັດປູນເດີ ຢ່າມາລົມກັບນ້ອງເພິ່ນຢູ່ນອກພີ້ມາ. ໂອ້ ໄມ່ເຫັນລາວນັ້ນພີ່ນ້ອງເອີຍ ມາ ແຈ້ງຢູ່ບໍ່ຊາເບວ? ນັ່ງນີ້ບໍ່ ໄດ້ບໍ່? ນັ່ງໄມ້ສະຫຼາດກໍໄດ້ ນັ່ງໄມ້ສະຫຼາດນະ ໂອເຄ ທາງໃດ? ໂອເຄ ມາ ເພາະວ່ານ້ອງບັດໄຊກໍເຫັນແຕ່ນ້ອງເພິ່ນມາເຮັດວຽກນັ້ນແຫຼະພີ່ນ້ອງເນາະ ກໍຄິດວ່າເປັນລູກພໍ່ຕູ້ໃດ ນ້ອງເຕ້ຍເນາະ. ໂດຍ ອາຍຸ 12 ປີ. ໂດຍ ເຄີຍເຂົ້າໂຮງຮຽນ ປ.1. ໂດຍ ຍັງບໍ່ມີເງິນຮຽນຕໍ່ບໍ່? ບໍ່ມີຄົນສົ່ງເສຍ. ຢາກຮຽນຢູ່ບໍ່ລະ? ເຈົ້າອອກຈັກປີລະ ເຈົ້າບໍ່ໄດ້ຮຽນນະ? ຮອດບໍ່ປີ ເຈົ້າເຂົ້າຕອນໃດ? ປີກາຍນີ້. ເຂົ້າແຕ່ປີກາຍນີ້. ໂດຍ ຄັນວ່າຮຽນຕໍ່ນີ້ຮອດ ປ.ຫຍັງເດ? ປ.2 ປ.3 4 ນີ້ແຫຼະ. ປ.2 ປ.3 ປ.4. ໂດຍ ເອົາແລ້ວ ປ.ຫຍັງ ປີກາຍນີ້ຄືມາຂຶ້ນໄວແທ້ເຮີ້ຍ ກໍຊິປະມານ ປ.2 ເນາະ ປ.2 ປ.3 ນີ້ແຫຼະ ຄັນວ່າໄດ້ຮຽນຕໍ່. ຂໍໂທດເດີ ດຽວຂໍຖາມ ຄັນຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ຕອບເດີ. ອັນ ຄອບຄົວເຈົ້າຫາ ພໍ່ແມ່ກໍຍັງເບິດບໍ່? ຫຶ? ພໍ່ແມ່ເຈົ້າກໍຍັງຢູ່ນຳກັນເບິດບໍ່? ບໍ່ ຢູ່ນາ. ຮະ? ຢູ່ນາ. ແມ່ ເພິ່ນບໍ່ເຂົ້າໃຈຄຳຖາມຫຍັງເນາະ ແຕ່ວ່າພໍ່ກັບແມ່ກໍຍັງມີຢູ່ບໍ່? ຮະ? ມີ. ເຈົ້າຫາຢູ່ກັບພໍ່ກັບແມ່ລະຫວາ? ຢູ່ກັບປູ່. ຢູ່ກັບປູ່. ໂດຍ ພໍ່ແມ່ເດ້ຊະ? ຢູ່ນາ. ເຈົ້າຫາຢູ່ເຮືອນກັບປູ່. ໂດຍ ປູ່ຜູ້ນີ້. ໂອ້ ອັນນີ້ປູ່ເຈົ້າບໍ່? ໂດຍ ອໍ ພໍ່ແມ່ລະຢູ່ນາ. ໂດຍ ເຈົ້າມີນ້ອງຈັກຄົນ? ມີນ້ອງ. ມີບໍ່ນ້ອງ? ຫຶ? ໜຶ່ງ ສອງ ສາມ. ມືເພິ່ນກະສັ່ນໆ ພີ່ນ້ອງເອີຍ. ຍັງເປັນຫຍັງມືຄືສັ່ນ? ບໍ່ຫຍັງ. ຮະ? ເຂີນບໍ່? ອາຍບໍ່? ຫຶ? ເບິ່ງຄືຢາກໄຫ້ອີ່ຫຼີບໍ່? ເປັນຫຍັງເຮີ້ຍ? ຮະ? ເປັນຫຍັງ? ບໍ່ໄດ້ເປັນຫຍັງ. ເບິ່ງຄືຢາກນ້ຳຕາຢາກກ້ຳໜ່ວຍ. ເຂີນກ້ອງບໍ່? ຫຶ? ເຂີນຢູ່ບໍ່ກ້ອງ? ເຂີນ. ເຂີນ. ໂດຍ. ເອີຍ ລາວຈັກສັ່ນໆ ພີ່ນ້ອງເອີຍ. ມີນ້ອງສາມຄົນ ເຈົ້າເປັນລູກຄົນທີເທົ່າໃດ? ທີສາມ. ເອົ້າ ຄົນທີສາມ ເພິ່ນມີນ້ອງສາມຄົນ ກໍມີນ້ອງສອງຄົນແຫຼະ ຄັນຈະເປັນລູກຄົນທີສາມ. ພໍ່ແມ່ເຈົ້າມີລູກຈັກຄົນຊະ? ຫົກ. ມີລູກຫົກຄົນ? ໂດຍ. ປາໂທ້. ເອື້ອຍເອົາຜົວແລ້ວ. ຮະ? ເອື້ອຍເອົາຜົວ. ເອື້ອຍຫາເອົາຜົວແລ້ວ. ໂດຍ. ມີນ້ອງສາມຄົນ ມີອ້າຍຈັກຄົນບັດນີ້? ອ້າຍກັບເອື້ອຍຫະ? ເອື້ອຍສອງ. ເອື້ອຍສອງ. ເຈົ້າຫາສະແດງວ່າເປັນຜູ້ທີສີ່ເດ້ນີ້ແມ່ນບໍ່? ເຈົ້າມີນ້ອງສາມຄົນແມ່ນບໍ່? ຜູ້ໜຶ່ງເສຍ. ໂອ້ ຜູ້ໜຶ່ງຫາເສຍແລ້ວ. ໂດຍ. ເສຍແຕ່ດົນແລ້ວ? ດົນແລ້ວ. ເພິ່ນເປັນຫຍັງຫັ້ນນະ? ຢູ່ໆກໍເສຍ. ຢູ່ໆກໍເສຍ ແບບນອນຢູ່ລ້າໆນີ້ບໍ່? ໂດຍ. ແລ້ວໄປເລີຍ? ໂດຍ. ຈັກປີຫັ້ນນະ? ຫຶ? ຮູ້ຢູ່ບໍ່? ປີໜຶ່ງນີ້ແຫຼະ. ປະມານປີໜຶ່ງ. ສະແດງວ່າຕອນນີ້ຫັ້ນແມ່ເຈົ້າຫັ້ນຍັງມີລູກຫ້າຄົນບໍ່? ທັງເຈົ້າແມ່ນບໍ່? ເອື້ອຍສອງ ແລ້ວກໍນ້ອງສອງເນາະ. ໂດຍ. ນ້ອງ ນັ້ນແຫຼະ. ເອື້ອຍຜູ້ໃຫຍ່ເຈົ້າອາຍຸຈັກປີແລ້ວຊະ? 15 16. 15 16 ເອົາຜົວແລ້ວ? ໂດຍ. ຢູ່ບ້ານໃດເຈົ້າ? ຫຶ? ເຈົ້າຢູ່ບ້ານໃດ? ບ້ານ ແມ່ນ ບ້ານເຈົ້າຢູ່? ບ້ານນາກອຍ. ຢູ່ພຸ້ນ? ໂດຍ. ບ້ານນາກອຍພຸ້ນ? ໂດຍ. ແລ້ວມາເຮັດວຽກນຳພໍ່ເຖົ້າ ບໍ່ໄປໂຮງຮຽນ? ພີ່ນ້ອງເອີຍເນາະ ເປັນແນວໃດຈະຄືຢາກມາເຮັດວຽກນຳພໍ່ ປູ່ ປູ່ລາວເອີ້ນລາວ? ໂດຍ. ເປັນຫຍັງຄືມາເຮັດວຽກນຳລາວ? ລາວພາໄປກໍໄປ. ລາວພາໄປກໍໄປ. ໂດຍ. ເຈົ້າກໍເຮັດເປັນບໍ່? ເປັນ ຂົນດິນບລັອກ ກອຍປູນ. ໄປນຳລາວຕະຫຼອດບໍ່? ໂດຍ. ຄັນລາວພາໄປກໍໄປ. ບໍ່ໄດ້ໄປຫຼິ້ນໄປຫຍັງນຳໝູ່ບໍ່? ບໍ່ຢາກໄປຫຼິ້ນນຳໝູ່ບໍ່? ບໍ່. ມີໝູ່ຢູ່ບໍ່ລະ? ມີ. ຫຼາຍບໍ່ໝູ່ເຈົ້າ? ຫຼາຍ. ເອີຍ ປົກກະຕິເດັກນ້ອຍສ່ຳນີ້ນີ້ ໂອ້ຍ ພີ່ນ້ອງເນາະ ກຳລັງຕິດໝູ່ຕິດຄູ່ ອັນນີ້ບໍ່ໄດ້ໄປຫຼິ້ນນຳໝູ່. ໂດຍ. ມີແຕ່ໄປຫາເງິນນຳພໍ່ເຖົ້າ. ອ້າວ ພໍ່ແມ່ມີລູກຫຼາຍຄົນເນາະ. ໂດຍ. ມີຄົນເຂົ້າໂຮງຮຽນຢູ່ບໍ່ ນ້ອງເຈົ້າ? ມີ ແຕ່ບໍ່ໄດ້ເຂົ້າລະ. ມີນ້ອງທີ່ວ່າບໍ່ໄດ້ເຂົ້າໂຮງຮຽນ? ໂດຍ ເຂົ້າແລ້ວອອກ. ເຂົ້າແລ້ວອອກເບິດແລ້ວບໍ່? ໃຫ້ພໍ່ຕູ້ລາວແລ້ວແລ້ວບໍ່? ຖາມຈັກໜ້ອຍ ເພິ່ນເອີຍ ພໍໄລ່ໄປໃສເດ້ນະເນາະ. ເປັນຫຍັງເນາະ ໄດ້ແລ້ວບໍ່ພໍ່ຕູ້? 12 ປີ ມາເຮັດວຽກກໍ່ສ້າງນຳພໍ່ຕູ້ ພີ່ນ້ອງເອີຍ. ຄະແນນມັນມີຄົນສົ່ງຮຽນນີ້ຮຽນບໍ່? ຄວາມຝັນເຈົ້າໃຫຍ່ມາເຈົ້າຢາກເຮັດເປັນຫຍັງ? ຢາກເຮັດວຽກຫຍັງ? ວຽກ ບໍ່ຮູ້. ບໍ່ຮູ້ ບໍ່ໄດ້ຄິດຊ້ຳບໍ່? ຕອນນີ້ເຈົ້າຢາກໄດ້ຫຍັງທີ່ສຸດ? ຢາກໄດ້ເຂົ້າ. ຢາກໄດ້ເຂົ້າ? ໂດຍ. ເອົາ ບໍ່ມີເຂົ້າກິນບໍ່? ບໍ່ມີ. ຢາກໄດ້ເຂົ້າກິນນີ້? ໂດຍ. ໂອ້ ເອົາເຂົ້າ ໃຊ່ວ່າເຮັດນາຢູ່ຊະ? ເຮັດນາກໍອຶດ. ເຮັດນາແຕ່ບໍ່ກຸ້ມບໍ່? ໂດຍ. ແຕ່ປີໜຶ່ງໄດ້ຈັກສອບ? ຫ້າ. 50 ສອບນີ້ແຫຼະ. 50 ສອບຍັງບໍ່ກຸ້ມ? 60 ສອບ 70 ສອບ. ແຕ່ວ່າບໍ່ກຸ້ມກິນບໍ່? ໂດຍ. ໃຫ້ປະຕູມາ ມານັ່ງນຳເຮົານີ້ມາ ນີ້ນັ່ງໃກ້ຫຼານເຈົ້ານີ້ມາ ຫຍັບໄປອີກກໍໄດ້ ສະເປ ໄດ້ບໍ່? ໂອເຄ ສະບາຍດີເດີປະຕູເດີ ສະບາຍດີ FC ແດ່ໄວ້. ສະບາຍດີ. ຖອດໝວກໄດ້ບໍ່ແປັບໜຶ່ງ? ຮະ? ຖອດອອກກ່ອນ ໂອເຄ ໂອ້ ຍັງຫຼໍ່ຢູ່ເນາະ. ຈັກປີແລ້ວເຈົ້ານະ? ໂອ້ ຫຼາຍປີແລ້ວແຫຼະ. ເບິ່ງລະ 70 ພຸ້ນ. ເບິ່ງເດີພໍ່ຕູ້ ໂອ້ ເດີ 70 ປີ. ແມ່ນ. ໂທ້ 70 ປີຍັງເຮັດວຽກກໍ່ສ້າງໄດ້ເສີຍ. ເຮັດກໍໄປແບບນັ້ນແຫຼະ ບໍ່ເຮັດບັດບຸນບໍ່ມີ ພໍໄດ້ຊື້ບັກພິກແປ້ງນົວແບບນີ້. ເຮັດໄດ້. ເຮົາໄດ້ເຫັນນັ້ນ ມື້ໃດຜູ້ໃຫຍ່ເພິ່ນສົ່ງຄລິບມາໃຫ້ເບິ່ງ ກັບເພິ່ນໃຫ້ມາຖາມວ່າ ວ່າເຫັນອັນພໍ່ຕູ້ເຮັດເຮືອນພໍ່ຊ່າງ ຫາວ່າເຫັນບ່າວແກ້ວມາຖ່າຍຄລິບວ່າບໍ່ມີຂອງກິນບໍ່ມື້ນະ? ບໍ່ມີ. ພາກັນກິນເຂົ້າກັບຫຍັງ? ນ້ຳຕານ ເຫັນນ້ຳຕານຢູ່ໃນກະປຸກ. ກິນເຂົ້າກັບນ້ຳຕານ. ມື້ນີ້ເດ້ຊະ? ເພິ່ນຊື້ລາບໃຫ້ມື້ນີ້. ມື້ນີ້ເຮັດຊື້ລາບໃຫ້. ລາບເຂົາມາຂາຍນຳລົດຫັ້ນເດ້. ຊື້ແລ້ວເພິ່ນກໍໄປໂຮງໝໍ ໄປນຳລູກ ລູກເພິ່ນບໍ່ສະບາຍ. ລູກຊ່າງເພິ່ນ ລົງໂຮງໝໍຢູ່ໃສ ບໍ່ເຫັນບໍ່ ຫຼືວ່າສຸກສາລາ ຂ້ອຍບໍ່ຮູ້. ໂດຍ ຢູ່ເຮືອນຊຸເຈົ້າຫາຢູ່ກັນຈັກຄົນພໍ່ຕູ້? ຫາ ເປັນ ຄັນວ່າໄລ່ແບບວ່າ ຢູ່ເຮືອນຜູ້ເຈັດ ຢູ່ນາກໍເຈັດ ບັດນີ້ ຢູ່ເຮືອນເຈັດ ຢູ່ນາເຈັດ. ແມ່ນ. ປາໂທ້ ເປັນ 14. ໂທດເດີ ເມຍເຈົ້າກໍຍັງບໍ່? ຍັງ. ເມຍກໍຍັງເນາະ. ເຈົ້າມີລູກຈັກຄົນຈ້ະ? ຫ້າຢູ່. ມີລູກຫ້າຄົນ. ແມ່ນແຫຼະ. ແລ້ວກໍແມ່ຂອງໝໍນ້ອຍນີ້ນຳບໍ່? ຕອນນີ້ກໍເພິ່ນກໍໄດ້ລູກຫ້າ. ເປັນເຈັດຢູ່ນາ. ລູກແມ່ຜູ້ນີ້ຫາຫ້າຄົນ. ແມ່ນແຫຼະ. ໃຊ່ ເຈົ້າວ່າກີ້ຈັກຄົນ ຫົກບໍ່? ເສຍຜູ້ໜຶ່ງເດ້. ເຈົ້າກໍໄລ່ເບິ່ງລະເດ້ ບັກເພັດ ບັກເພັດ ບັກເຕ້ຍ ບົວນີ້ຫ້າແຫຼະ ອັນນີ້ສາມແຫຼະ. ບັກດາວ ໄອ້ຫ້າ ບັດນີ້ເປັນເຈັດທັງພໍ່. ຄອບຄົວ ວ່າງ່າຍ ຄອບຄົວນ້ອງເພິ່ນນີ້ເຈັດຄົນເນາະ. ແມ່ນແຫຼະ. ລູກຫ້າຄົນ. ເຈັດທັງພໍ່. ພໍ່ແມ່ເພິ່ນເຮັດວຽກຫຍັງຊະນີ້? ຢູ່ໃນນາ ບໍ່ໄດ້ໄປໃສ ຢູ່ນາແຫຼະ. ຢູ່ເຮືອນນະພໍ່ຕູ້ບໍ່ຢູ່? ແມ່ນແຫຼະ ຢູ່ບ້ານ. ໄກບໍ່ເຮືອນເຈົ້ານະ? ນາກອຍຫ້ວຍພຸ້ນ. ນາກອຍຫ້ວຍ. ເຮືອນຫຍັງ? ເຮືອນເຈົ້າເຮືອນດິນນີ້? ຕັ້ງແລ້ວເສົາ ບໍ່ແມ່ນດອກວ່າເຮືອນດິນ ຢູ່ນີ້ເຮືອນໄມ້ ກໍຕັ້ງເສົາດິນ. ຮະ? ກໍຕັ້ງມ້ຽນນັ້ນເສົາດິນ ໂຕຕັ້ງມ້ຽນ. ໂຕ ມີໂຕເຮັດໃໝ່ນຳ. ຢູ່ເຮືອນເກົ່າ. ໂຕເອົາອັນ ໂຕທີ່ວ່າຢູ່ປັດຈຸບັນຫັ້ນນະ ເຮືອນເຈົ້າເປັນເຮືອນຫຍັງ? ເຮືອນໄມ້. ເຮືອນໄມ້. ແມ່ນແຫຼະ. ຢູ່ເຮືອນໄມ້ເນາະ. ແຕ່ວ່າກຳລັງອັນນີ້ບໍ່? ກຳລັງຕັ້ງເສົາຂຶ້ນບໍ່? ຕັ້ງເສົາຂຶ້ນ. ບໍ່ມີເງິນກໍຢູ່ ໄປຫາບໍ່ພໍໄດ້ ໄປຫາຢູ່ພຸ້ນກໍພໍໄດ້ແຕ່ງລູກໃພ້ເລີຍ ຢ່າ ບໍ່ໄດ້ເຮັດເຮືອນ. ໄປຢູ່ ໄປຢູ່ ຫວ່າງແລ້ວນີ້ ฉัນກໍໄດ້ໄປນຳຊ່າງ ແລ້ວຢູ່ແຖວວິລະ ໄປເຮັດຢູ່ພຸ້ນ. ໄປເຮັດວຽກຢູ່ວິລະພຸ້ນ. ແມ່ນແຫຼະ. ໄປແນວໃດນະ? ເຮັດເຮືອນນີ້ກໍ ຂີ່ລົດໃຫຍ່ບໍ່ໄປ? ລົດໃຫຍ່ ແລ້ວໄປນອນຢູ່ພຸ້ນເດ້. ເປັນເດືອນສອງເດືອນພຸ້ນ ຈົນແຕ່ດຳນານະ ຈົນເຂົ້າຂຶ້ນເລົ້າ. ຈຶ່ງແລ້ວ. ໂອ້ ເວລາຝົນຕົກແລ້ວໄຟຟ້າບໍ່ມາ ບໍ່ໄດ້ເຮັດ. ກໍບໍ່ໄດ້ມາ ບໍ່ແມ່ນວ່າມາມື້ດຽວ ເປັນ 10 ມື້ກໍບໍ່ມາ ໄຟຟ້າຢູ່ແຖວວິລະ. ກໍມັນ ອັນແລ້ວ ມາເຮັດເຮືອນພໍ່ຊ່າງນີ້ ເພິ່ນໃຫ້ເຈົ້າແນວໃດນີ້? ໃຫ້ເປັນມື້ ໃຫ້ເປັນຫຍັງ? ບໍ່ ເພິ່ນວ່າກໍ່ໃຫ້ຂ້ອຍແດ່ ເພິ່ນວ່າ ຊຸມຂ້ອຍໃຫ້ 600,000 ເພິ່ນວ່າ. ກໍ່ເບິດນີ້ນີ້ 600,000? ຊ່ວງບ່ອນເພິ່ນນອນນີ້. ເຂົ້າໃຈ ກໍ່ເບິດຫ້ອງນີ້ເລີຍ. ແມ່ນ. ເບິດຫ້ອງນີ້ໄດ້ 600,000? ໃຫ້ 600,000 ເພິ່ນວ່າ. ອໍ. ເລີຍເຮັດໃຫ້ເພິ່ນ ບໍ່ມີເງິນເລີຍເຮັດໄປ. ພໍໄດ້ຊື້ນ້ຳມັນໄຖນາຊັ້ນ. ມັນເວລາມັນບໍ່ມີບ່ອນເຮັດ ເພິ່ນໃຫ້ເຮັດ ເຮັດໃຫ້ເພິ່ນກ່ອນຊັ້ນນະ. ເພິ່ນເອີ້ນມື້ນັ້ນວ່າອອກນາ ເພິ່ນເອີ້ນມາພີ້ກ່ອນ ເພິ່ນວ່າ. ມາວ່າມີຫຍັງ ແລ້ວກໍໃຫ້ຂ້ອຍແດ່ກວ່າ ຂ້ອຍກໍບໍ່ມີເງິນ ເພິ່ນວ່າ. ຄັນມີກໍໃຫ້ເຈົ້າຢູ່ດອກ ລາວວ່າ ມີແຕ່ 600,000 ນີ້ ເອົາ ກໍໃຫ້ພໍໄດ້ຢູ່ ລາວວ່າ. ໂອ້ ອີງຕາມກໍໃຫ້ ຄືລາວຮັບງານເບິດນີ້ນີ້ 600,000 ກີບ ພີ່ນ້ອງ ສະເພາະກ້ອງຫ້ອງນີ້ໄດ໋. ແມ່ນແຫຼະ. ທຸກຄົນວ່າຖືກຄືແພງຊະເນາະ ໃຫ້ ປົກກະຕິ ສົມມຸດວ່າປົກກະຕິໄປຮັບງານແບບນີ້ນີ້ ຄັນວ່າແບບວ່າໄລ່ນີ້ເທົ່າໃດນີ້? ໂອ້ ຄັນເອົາອີ່ຫຼີ ມັນກໍແພງ ກໍວ່າໄລ່ເປັນແມັດເນາະ. ເປັນແມັດບໍ່? ເປັນແມັດໄດ້ກໍກ່ອນ. ເຈົ້າລອງຄິດເບິ່ງ ສົມມຸດວ່າປະມານເທົ່ານີ້ນີ້ ເຈົ້າເອົາປົກກະຕິນີ້ເທົ່າໃດ? ກໍເຄີຍເອົາແຕ່ກີ້ແມັດໜຶ່ງ 20,000 ເນາະ. ແມັດໜຶ່ງ 20 ນີ້ກໍແທກໄປແລ້ວແຫຼະ ແມັດມົນທົນ. ໂດຍ ແມັດມົນທົນເລີຍ ໄປໄປ. ກະວ່າປະມານເທົ່າໃດ ເຈົ້າກະວ່າເບິດຫ້ອງໜຶ່ງນີ້ ກະໄດ້ບໍ່? ກວ່າແລ້ວ 600,000 ກວ່າ. ກວ່າ 600,000 ແລ້ວ. ຕາມເພິ່ນວ່າບໍ່ມີເງິນເຮັດໃຫ້ເພິ່ນ ແຕ່ວ່ານີ້ພໍ່ຊ່າງ ບໍ່ມີຄືກັນນະ ພໍ່ກໍບໍ່ມີ ເຮັດໄປພໍໄດ້ຊື້ນ້ຳມັນ ພໍໄດ້ໄຖນາຊັ້ນນະ. ໂດຍ ຫຼານນີ້ກໍບໍ່ໄດ້ເຂົ້າໂຮງຮຽນບໍ່ ຫຼານນີ້? ບໍ່ ບໍ່ໄດ້ເຂົ້າແລ້ວ ພໍ່ແມ່ກໍບໍ່ມີຄືກັນ. ບໍ່ມີເງິນຊື້ຊົງຊື້ເສື້ອຊື້ປຶ້ມຢູ່ ມັນຈຳເປັນມັນຫຼາຍກໍມັນ. ແຕ່ວ່າພໍ່ຕູ້ລາວກໍ 70 ປາຍປີແລ້ວພີ່ນ້ອງເນາະ ແຕ່ວ່າຍັງແຂງແຮງ ຄືກີ້ໄດ້ຂຶ້ນໄປເຮັດວຽກ ຂຶ້ນຫຼັງຄານີ້ຍັງຂຶ້ນໄດ້ບໍ່? ເອີ ໄດ້ກໍແບບນັ້ນແຫຼະ. ແຕ່ວ່າ ໄດ້ຢູ່ ແຕ່ວ່າເຮັດຍາກນັ້ນແຫຼະ ບໍ່ຄືແຕ່ຍັງຫັນແຮງມັນ. ກໍຍື່ນໄມ້ຍື່ນຕອກ ເອີ ພໍໄດ້ຢູ່. ໂດຍ ຂຶ້ນໄດ້ກໍແບບນັ້ນແຫຼະ. ຫ້ອງນອນຫ້ອງນ້ຳເຈົ້າເຮັດເປັນບໍ່? ເປັນໝົດ. ເອີ ເຮັດໄດ້ເບິດຫ້ອງນ້ຳ. ເອີ ເຮັດແຕ່ກີ້ ລາວຊິຈ້າງນີ້ມີແຕ່ກໍ່ນີ້ບໍ່? ແມ່ນແຫຼະ ມີແຕ່ກໍ່ແລ້ວກໍແລ້ວເນາະ. ແລ້ວກໍຮອດ ກະວ່າມື້ນີ້ແລ້ວບໍ່ນີ້? ແຕ່ວ່າແລ້ວຕົວນັ້ນແຫຼະ ວ່າເທຄານຕົວນີ້. ເອີ ບໍ່ແລ້ວດອກມື້ເນາະ ບ້ານມື້ອື່ນນີ້ຄືຊະມື້ເນາະ. ແມ່ນແຫຼະ. ຈັກມື້ແລ້ວເຈົ້າເຮັດອັນນີ້ ແມ່ນເປັນທິດສອງທິດແລ້ວບໍ່? ບໍ່ຮອດເດ້ເນາະ ບໍ່ຮອດບໍ່? ປະມານທິດໜຶ່ງຮອດບໍ່? ຊິຮອດແລ້ວທິດໜຶ່ງເນາະ. ເອີ ເຫັນເຮັດແຕ່ດົນເຕີບໄປ ແຕ່ມື້ບໍ່ໄດ້ມາເຮັດກໍມີ ກໍເວລາມີວຽກຢູ່ບ້ານນັ້ນ. ມີວຽກເພິ່ນກວດສຳມະໂນຄອບຄົວບັດຢູ່ຊະ ຄືວານນີ້ໄປຜູກແຂນຢູ່ນາເລັກອີກ. ບໍ່ໄດ້ມາ ມາມື້ນີ້ວ່າໃຫ້ແລ້ວເບື້ອງນັ້ນ ເທຄານ. ເທຄານແລ້ວມື້ອື່ນກໍແລ້ວເລີຍບັດນີ້. ເອົາ ເອົາ ເບິ່ງ ຂ້ອຍຊິຖາມ ສິ່ງທີ່ເຈົ້າຕ້ອງການຕອນນີ້ຫັ້ນ ເຈົ້າຂາດເຫຼືອຕົວໃດ? ຮະ? ເຈົ້າຂາດເຫຼືອຕົວໃດ? ເຈົ້າຢາກໄດ້ຫຍັງຕອນນີ້? ເອີ ໄດ້ບ່ອນຢູ່ ບ່ອນຢູ່ແລ້ວ ເຮືອນຊານ ມັນບໍ່ມີບ່ອນຢູ່. ເຮືອນຊານນະເພເບິດແລ້ວບໍ່? ເອີ ຢາກເພແລ້ວ. ເຮືອນໄມ້ໃຫຍ່ບໍ່? ເຮືອນໄມ້ຫຼັງ ບໍ່ໄດ້ໃຫຍ່ດອກ. ຊ່ຳບໍ່ເຮືອນຫຼັງເກົ່າພໍ່ຊ່າງນີ້? ເຮືອນຫຼັງເກົ່າຕາຊ່າງນີ້ ຕົວໃຫຍ່ກວ່າ. ເອີ ກໍກວ່າເກົ່າ ເກົ່າເຊົ່າເນາະ. ເອີ ແຕ່ວ່າມັນຢາກເພໄປແລ້ວບໍ່? ແຕ່ພໍ່ຢູ່ພຸ້ນ. ຄືໄດ້ຍິນນ້ອງເຕ້ຍວ່າເຂົ້າກິນກໍບໍ່ມີບໍ່? ບໍ່ມີ ບໍ່ໄດ້ເຂົ້າກິນ ເຂົ້າກິນກໍບໍ່ມີ ອຶດເຂົ້າ. ຄົນຫຼາຍແລ້ວກໍບໍ່ພໍກິນ. ມັນບໍ່ກຸ້ມກັນຕິ? ບໍ່ກຸ້ມ. ປີໜຶ່ງໄດ້ຈັກສອບນາຈັ່ນນະ? 50 ປະມານ 40-50 ສອບ. ແມ່ນແລ້ວ. ອໍ ບັດນີ້ 14 ຄົນ. 14 ຄົນ. ຕົກ ພີ່ນ້ອງເອີຍເນາະ ກໍປະມານສອງສາມຄອບຄົວເນາະ. ແມ່ນແຫຼະ. ມັນຊິກຸ້ມກິນຈັ່ງໃດ? ຟັງສັງກະສີບາດຊາຍ. ກຸ້ມແຫຼະ ມັນຫຼາຍ ຫຼາຍເບິດ. ຕອນນີ້ຫາເຂົ້າກິນກໍເບິດ ຫາເງິນຊື້ເຂົ້າອີກ. ແມ່ນແຫຼະ ຫາເງິນຊື້ເຂົ້າອີກ. ຂອງກິນກໍມີບໍ່ ຂອງກິນ? ຍັງບໍ່ເວົ້າເຖິງເລີຍຕິ? ບໍ່ມີ. ແຕ່ລະມື້ກິນເຂົ້າກັບຫຍັງ? ພາກັນກິນເຂົ້າກັບຫຍັງ? ເອີ ເລີຍໄປຊື້ເຝີຢູ່ໃນຮ້ານນັ້ນກໍມີ. ບໍ່ ແຕ່ລະມື້ຊຸເຈົ້າຫາກິນເຂົ້າ ກິນໜໍ່ໄມ້ໄປນີ້ແຫຼະ ເຮັດ ໄປ ຂອງທຳມະຊາດບໍ່? ທຳມະຊາດ. ບໍ່ໄດ້ກິນດອກວ່າອາຫານປູປາບໍ່. ເຈົ້າກໍບໍ່ໄດ້ຄະລຳຫຍັງບໍ່? ບໍ່. ກິນໄດ້ທຸກຢ່າງບໍ່? ແຕ່ວ່າບໍ່ໄດ້ກິນແຕ່ກົບກັບຂຽດ. ເຈົ້າຮະ? ອຽນແບບນັ້ນ. ກົບຂຽດເຈົ້າບໍ່ກິນ? ບໍ່. ໂອ້ ບໍ່ກິນ ກິນມັນຮາກອອກໂລດ ກິນອີ່ມ. ແຕ່ປາດຸກກໍເຄີຍກິນຢູ່ ປີ້ງກິນເອງນີ້ ຈົນມັນແຫ້ງ. ມັນກິນອີ່ມແລ້ວມັນອອກອີກ ອັນແຫຼະ ວ່າໄດ້ແຕ່ມັກບັດຫຍັງ. ຄືດຽວກົບຂຽດຂອງທຳມະຊາດເຮົາຍັງຄັກເດ້ເນາະ ແຕ່ກິນບໍ່ໄດ້ເຈົ້າເນາະ. ບໍ່ໄດ້. ແຕ່ຂ້ອຍຄິດບໍ່ໄດ້ ອັນຕະກີ້ປູ່ເພິ່ນໄປຂຸດນາເນາະ. ຊາວໄຮ່ນາ ແລ້ວຕອນເພນເພິ່ນວ່າ ຈະກິນບໍ່ກົບ ບໍ່ ຂ້ອຍລືມແລ້ວວ່າ ຫັ້ນເດ້ ຂ້ອຍໄປເອົາຈົກເອົາເດີ ເພິ່ນວ່າ. ຢູ່ໃນຂຸມມັນ ຂ້ອຍເອົາພົດອັນອັດມ້ຽນ ເພິ່ນວ່າ. ໄປເອົາຕອນເພນ ໄປເອົາ ມັນບໍ່ແມ່ນກົບເນາະ. ໂດຍ. ປີ້ງເປັນກົບ ຂ້ອຍຊິບໍ່ຢາກເລີຍ. ທັງຫົວມັນເປັນກົບມີຕີນ ທັງກົ້ນມັນຍັງບໍ່ທັນເປັນ. ປີ້ງໂຕໃຫຍ່ໆ ກໍເລີຍ ປີ້ງ ປີ້ງ ປີ້ງ. ກໍຊິເຊົາເລີຍ ບໍ່ຢາກກິນເລີຍນະ ຄິດກິນເລີຍ. ໂອເຄ ໂອເຄເນາະ. ແຕ່ເພິ່ນບອກວ່າໃຫ້ໄປເອົາ ປູ່ແລ້ວບອກວ່າ ໄປ ໄປ ໄປເອົາມາປີ້ງວ່າ. ຢູ່ໃນຂຸມມັນເດີ ກໍອັດມ້ຽນ ເພິ່ນວ່າ ໄປເອົາເບິ່ງຈົກ ໂອ້ ຕາຍແລ້ວ. ແບບນີ້ເຊົາເລີຍ ແຕ່ຄາວນັ້ນ ຕະກີ້ຮູ້ກິນແລ້ວລາບກົບ. ໂດຍ. ລາບເອົາແຮງແຊບ ໄປລ້ຽງຄວາຍໂຄກ ແລ້ວ. ເອົາ ເອົາ ຊະເນາະ ຈັກນາທີຊະເບວ. ບໍ່ແມ່ນກະລຳຫຍັງດອກ ແຕ່ມັນກິນບໍ່ໄດ້ ກິນແລ້ວຈຶ່ງຮາກໂລດ. ເຮົາກໍມາມື້ນີ້ກໍບໍ່ມີຫຍັງຂຶ້ນມາຝາກຊ້ຳ ເພາະວ່າ ເຈົ້າ ຂຶ້ນມາວານນີ້ວ່າຊິ ເຈົ້າ ນັ້ນ ບໍ່ເຫັນໃຜວານນີ້ກໍຊີ້ນະ. ແມ່ນແຫຼະ. ກໍເລີຍວ່າບໍ່ໄດ້ມີຫຍັງຕິດໄມ້ຕິດມືມາ ມີແຕ່ວ່າ ຟັງເບິ່ງ ເຮົາບາງເທື່ອເຮົາກັບລົງມາແຕ່ວຽກຕອນແລງ ຄັນວ່າ ເຈົ້າ ເຮົາຍັງເຫັນເຈົ້າຢູ່ນີ້ ເຮົາຊິ ເຈົ້າ ໄປຫາ ພາໄປເບິ່ງເຮືອນເຈົ້າແດ່ເດີ. ເຮົາຢາກໄປເບິ່ງເຮືອນເຈົ້າຫັ້ນນະ ເພາະວ່າມີຜູ້ໃຫຍ່ເພິ່ນນັ້ນນະ ເພິ່ນໃຫ້ ເພິ່ນຢາກເຫັນ ມີຜູ້ໃຫຍ່ ມີ FC ເພິ່ນຢາກເຫັນເຮືອນເຈົ້າ ເພິ່ນວ່າເຫັນອັນພໍ່ຕູ້ ຄືວ່າຂະຫຍັນແທ້ວ່າ ແລ້ວມື້ນັ້ນເຫັນເຈົ້າກິນເຂົ້າກັບເກືອ ກັບນ້ຳຕານບໍ່? ຕານກໍບໍ່ມີ. ເພິ່ນເລີຍວ່າອີ່ຕົນ ເພິ່ນວ່າ ເພາະວ່າຄຶດໃສ່ເຮົາພີ່ນ້ອງເນາະ ຄຶດໃສ່ເຮົາ ຄືນ້ອງປັດໄຊນີ້ກະ ຄັນວ່າໄດ້ເຮັດວຽກໜັກນີ້ ຄັນກິນ ແບບວ່າກິນເຂົ້າ ບໍ່ມີຂອງກິນຫັ້ນນະ ແບບກິນ ບໍ່ໄດ້ກິນຂອງແຊບ ກໍແຮງຢາກຮ້າຍ ແຮງເມື່ອຍຫັ້ນນະເນາະ ບໍ່ມີຮອດເທື່ອ ເຮົາແຮງຊິເຮັດວຽກພຸ້ນແຫຼະພີ່ນ້ອງເອີຍ ກໍຄຶດໄດ້ພີ່ນ້ອງເນາະ. ມີນ້ຳຕານ ຫຼືວ່າມີອາຫານ. ຄຶດໃສ່ໂຕເອງນີ້ນະ ຄຶດໃສ່ໂຕເອງເມື່ອກ່ອນນະກະ ຄັນໄດ້ກິນເຂົ້າກັບນ້ຳຕານເກືອນີ້ ຮອດບໍ່ຢາກພຸ້ນແຫຼະເນາະ ແຕ່ກໍເຮັດໄດ້ ມັນບໍ່ມີກໍຈຳເປັນເນາະ. ຈຳເປັນ. ກິນເພື່ອຢູ່ ກໍອີ່ຕົນຢູ່ພີ່ນ້ອງເອີຍ ນ້ອງບັດໄຊເຂົ້າໄປເບິ່ງຄລິບ ໂອ້ຍວ່າ ມີມະເຂືອມື້ນັ້ນ ໃຄແນ່ໄດ້ຕຳມະເຂືອ. ຖ້າພາກັນຕຳມະເຂືອກິນ. ແມ່ນ. ມື້ນີ້ມີລາບຊີ້ນຢູ່ເນາະ. ມື້ນີ້ເພິ່ນຊື້ເອົາວ່າ ເອົາໄປພຸ້ນແລ້ວວ່າ ນຳລູກພຸ້ນແຫຼະ ລົງໂຮງໝໍ ໄປ. ໂອເຄ ໂອເຄ ມີຢູ່ບໍ່ເງິນຕິດໂຕຕອນນີ້? ບໍ່ມີ. ບໍ່ມີເງິນຕິດໂຕ. ບໍ່ມີຈັກກີບ. ນີ້ກໍບໍ່ໄດ້ຖືເງິນສົດພີ່ນ້ອງເອີຍ ກຳລັງວ່າຊິພຸ້ນແຫຼະ ຊິຂຶ້ນໄປດົງເຫັນ ຈັ່ງຊິໄປກົດເງິນກ່ອນພີ່ນ້ອງເນາະ. ດຽວຟັງເບິ່ງ ຄັນວ່າເຮົາມາບໍ່ຄ່ຳ ມື້ແລງເຮົາຊິມາແວ່ຫາເດີປະຕູເດີ. ເຈົ້າ ເຈົ້າ. ຊິເຂົ້າໄປເບິ່ງເຮືອນຊານເຈົ້າ. ເຈົ້າ ເຈົ້າ. ມີແຕ່ວ່າສູ້ໆຫັ້ນແຫຼະ ເຮັດວຽກເຮັດງານກໍລະມັດລະວັງເດີ. ສູ້ໄປນີ້ແຫຼະ. ຈົນວ່າຍ່າງບໍ່ໄດ້ແລ້ວກໍຢູ່ ໄປບໍ່ໄດ້ແລ້ວກໍຢູ່. ສູ້ໆ ເຈົ້າ ສູ້ໆ ຄົນເຮົາ ຊິເຮັດແນວໃດ. ຄັນຄົນຂະຫຍັນບໍ່ມີວັນອົດຕາຍ ເພິ່ນວ່າຢູ່ເນາະ. ຈັ່ງເຖິງຊິບໍ່ອັນນັ້ນກະບໍ່ອົດຫັ້ນນະພີ່ນ້ອງເນາະ ເຖິງຊິບໍ່ລວຍແຕ່ກໍບໍ່ອົດ. ຄະແນນເຮົາດຸ ອົດທົນ. ດຸ ແລ້ວກະຄະແນນວ່າຊື່ສັດ. ແມ່ນໆ. ສຳຄັນນີ້ຄືໂຕຊື່ສັດພີ່ນ້ອງເນາະ. ແມ່ນ. ຊື່ສັດບໍລິສຸດ ບໍ່ຂີ້ລັກ ບໍ່ເອົາຂອງຄົນອື່ນມາເປັນຂອງຕົວເອງ. ແມ່ນ. ພີ່ນ້ອງເນາະ ອັນນີ້ນີ້ນ້ອງບັດໄຊເຊື່ອເລີຍວ່າກິນບໍ່ບົກຈົກບໍ່ລົງ. ແມ່ນ. ເຖິງເຮົາຊິບໍ່ລ່ຳບໍ່ລວຍກະຢ່າ ແຕ່ເຮົາກໍຊິບໍ່ທຸກພີ່ນ້ອງເນາະ. ບາງຄົນນີ້ແບບໄດ້ແລ້ວນີ້ໂລບໄດ໋. ແມ່ນໆ ຖືກເລີຍ. ໄດ້ແລ້ວແຮ່ງຢາກໄດ້ຕື່ມນະ ແບບຊິວ່າແນວໃດພີ່ນ້ອງເນາະ ເພາະວ່າກໍເຄີຍເຫັນມາຫຼາຍຄົນແຫຼະພີ່ນ້ອງເນາະ. ແມ່ນແຫຼະ. ບໍ່ວ່າຊິຜູ້ເຖົ້າເດັກນ້ອຍກໍເຄີຍເຫັນມາແຫຼະພີ່ນ້ອງເນາະ. ອັນນີ້ກໍບໍ່ຢາກເວົ້າ ຈັກຊິວ່າແນວໃດພີ່ນ້ອງເນາະ ແບບ ບໍ່ຈັກແນວຊິວ່າເນາະ ບໍ່ໃຊ່ກະແບບວ່າແຕ່ກີ້ຈາກເມື່ອກ່ອນນີ້ບໍ່ໄດ້ມີໄປສັງຫັ້ນນະ ແບບວ່າພໍແບບໄດ້ນັ້ນໄດ້ນີ້ ຄື FC ຮູ້ໆຫັ້ນແຫຼະພີ່ນ້ອງເນາະ. ແມ່ນແຫຼະ. ຄືເຄີຍທີ່ເຫັນຜ່ານໆມາ ພໍໄດ້ມີມືນຕາອ້າປາກໄດ້ກໍເລີ່ມແລ້ວພີ່ນ້ອງເນາະ. ແມ່ນ. ເລີ່ມໂລບວ່າຊັ້ນຊະ. ບາງຄົນກໍຕື່ນເງິນຕື່ນຄຳກໍມີພີ່ນ້ອງເອີຍ. ໄປຊະ ມີແຕ່ວ່າສູ້ໆເດີພໍ່ຕູ້ເດີ. ເຈົ້າ ເຈົ້າ ຢູ່ດີມີແຮງເດີລູກເອີຍ. ໃຫ້ລ່ຳໃຫ້ລວຍໄປມື້ໜ້າ ຖ້າລວຍຈັ່ງໃດກໍໃຫ້ລວຍກວ່ານັ້ນອີກ. ໂດຍ ໃຫ້ຢູ່ດີມີແຮງ ຜູ້ໃຫຍ່ໃຈດີຄືກັນ. ໂດຍ ໃຫ້ມີອາຍຸໝັ້ນຍືນ. ສະບາຍດີ. ໂດຍ ໂຊກດີ. ແຕ່ດຽວມື້ແລງຂ້າກັບລົງມາຊື້ຂອງກິນມາຝາກເດີ. ເຈົ້າ ເພາະຕອນນີ້ຫາບໍ່ມີເງິນສົດ ເຈົ້າ ຊິເອົາໃຫ້ລາວກັບພີ່ນ້ອງເອີຍ ບໍ່ແມ່ນວ່າຕັ້ງເວົ້າໃດ. ເຈົ້າ ເຈົ້າ. ບໍ່ໄດ້ຖືເງິນສົດພີ່ນ້ອງເອີຍ. ເຈົ້າ ໄປຊະ ເຮັດວຽກຕໍ່ຊະເດີ. ມາ ຂໍໄມເຮົາແດ່. ໂອເຄ ຂອບໃຈ. ໄປ ດຽວຂໍລົມກັບເພິ່ນນັ້ນນະ. ໂອເຄ ສູ້ໆເດີນ້ອງເຕ້ຍເດີ. ເຈົ້າ. ຊ່ອຍພໍ່ຕູ້ເດີ ເປັນຄົນຮູ້ເດີ. ໄປ ເຮົາກໍຊິໄດ້ຂໍຕົວໄປວຽກຕໍ່ກ່ອນ. ບໍ່ໄດ້ບອກເລີຍວ່າ ຜົມບໍ່ໄດ້ລົງຮຽນ ຮຽນຮ້ອງເພງນະ ບອກວ່າ ໃຄແນ່ພໍໄດ້ເງິນໄປຮ້ອງເພງນຳເຂົາ. ໄປພີ່ນ້ອງເອີຍເນາະ. ເອີຍ ກະສຳພາດພໍ່ຕູ້ເພິ່ນຄັ້ງແລກກັບນ້ອງເຕ້ຍພີ່ນ້ອງເນາະ. ບໍ່ໄດ້ຂີ້ດື້ບໍ່ຫຼານນີ້? ຂີ້ດື້ບໍ່? ບໍ່ ບໍ່ຂີ້ດື້ບໍ່? ເກີບກໍບໍ່ມີຊັ້ນບໍ່? ໄດ້ບໍ່? ຍາດບໍ່ມີເກີບໃສ່. ເພິ່ນຍາດຊື້ນ້ຳມັນ ຊື້ເກີບໃຫ້ເພິ່ນແດ່. ຕະກີ້ບໍ່ມີແຫຼະ ບັດນີ້ເດືອນໂມງເຂົາບັດເອົາຊະ. ເບິດໜີ້ 600,000 ກີບ ພີ່ນ້ອງເອີຍ. ໄດ້ຈຸບຄ່ານ້ຳມັນຢູ່ບໍ່? ນ້ຳມັນກໍ ທ່ຽວມາແຕ່ລະມື້ກະເນາະ. ໂດຍ ຊິເຫຼືອຢູ່ດອກ 2-3 ແສນກະຊິເຫຼືອພີ່ນ້ອງເອີຍ. ໃຫ້ແຕ່ວ່າມັນໃກ້ຢູ່ເນາະ ໃຫ້ແຕ່ວ່າມັນໃກ້ພີ່ນ້ອງເອີຍ. ບໍ່ຮອດ ປະມານ 900 ບາດ ລາວຮັບງານເຮືອນກໍ່ສ້າງໂຕນີ້ພີ່ນ້ອງເນາະ ບໍ່ຮອດ 1000 ບາດຊ້ຳ. ແຕ່ກະເຮັດໄປ ມັນບໍ່ມີວຽກລາວວ່າເນາະ ພໍໄດ້ຊື້ປາແດກແປ້ງນົວໄປ. ມີແຕ່ວ່າສຳລັບຄລິບນີ້ ທາງນ້ອງພັດໄຊກໍຕ້ອງ ຊິຂໍຈົບຄລິບໄປພຽງເທົ່ານີ້ເດີພີ່ນ້ອງເດີ. ເວົ້າກໍບໍ່ຢາກຖືກແລ້ວພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳຫຼາຍໆ ຖ້າຫາກວ່າຜິດພາດປະການໃດເນາະ. ຈັ່ງໃດກໍຖ້າຫາກມີຜູ້ຫຼັກຜູ້ໃຫຍ່ຢາກໃຈດີ ຢາກຊ່ວຍຈະຊ່ອຍທາງຄອບຄົວພໍ່ຕູ້ເພິ່ນ ນ້ອງເຕ້ຍກັບພໍ່ຕູ້ຫຍັງເຈົ້າຫາ ພໍ່ຕູ້ຊື່ຫຍັງ? ຊື່ຫອມ. ພໍ່ຕູ້ຫອມເນາະ. ກໍຍິນດີພີ່ນ້ອງເນາະ. ດຽວນ້ອງພັດໄຊ ຄັນວ່າກັບມາແຕ່ວຽກແຕ່ງານໄວ ກໍຊິໄປເບິ່ງເຮືອນພໍ່ຕູ້ເພິ່ນ ໄທຊິໄປເບິ່ງນຳກັນພີ່ນ້ອງເນາະ. ເພາະວ່າຜູ້ໃຫຍ່ກໍຢາກເຫັນຫຼາຍຄົນຢູ່ ພີ່ນ້ອງເພິ່ນແຊັດມາກໍໄດ້ເນາະ. ໂອເຄ ລ່ຳລາແລ້ວ ສະບາຍດີເດີພີ່ນ້ອງເດີ.